ສຳລັບລູກຄ້າເນາະ ທີ່ຊື້ເຄື່ອງນຳຂ້າພະເຈົ້າໄປນີ້ ເມື່ອເວລາເຮົາບີບມັນຈະດັງຕີດໆໆໆນະ ຖ້າເຮົາບໍ່ໃສ່ຢາງຫໍ່. ກໍລະນີເຮົາດຳນ້ຳແລ້ວເນາະ ດຳນ້ຳແລ້ວ ເຮົາເອົາຢາງມາໃສ່ຕົວນີ້ນະ ຖືວ່າເຊບມັນເນາະ ເຊບເພື່ອບໍ່ໃຫ້ໄຟແລ່ນ ໄຟລັດວົງຈອນເນາະ ເຊບ. ຖ້າບໍ່ໃສ່ຢາງຕົວນີ້ນີ້ ບີບມັນຈະດັງຕີດໆໆໆ ເວລາເຮົາໃສ່ຖົງນີ້ ໄຟມັນອາດຈະລ່ວງນະ ໄຟມັນລ່ວງ ເຮັດໃຫ້ BMS ມັນຕັດເນາະ ເຮັດໃຫ້ເຄື່ອງເພເນາະ. ຖ້າເຮົາດຳນ້ຳແລ້ວ ແລ້ວເຮົາຊອກຢາງ ຫຼືວ່າຊອກໄມ້ ວັດຖຸອື່ນກໍໄດ້ທີ່ບໍ່ໄດ້ຊັກນຳໄຟຟ້າ ມາຮອງໃສ່ຕົວນີ້ເນາະ ຮອງໃສ່ບ່ອນບີບນີ້ ແລ້ວເອົາສະກອດພັນເນາະ ຫຼືເອົາຢາງແນວອື່ນກໍໄດ້ມາພັນເນາະ. ຖ້າບໍ່ໃສ່ແບບນີ້ນີ້ ບີບມັນດັງເດ້ ໄຟລ່ວງເລີຍເນາະ. ຖ້າເຮົາດຳນ້ຳແລ້ວ ເຮົາຕ້ອງໃສ່ຊອກຢາງ ຫຼືວ່າໄມ້ ວັດຖຸອື່ນກໍໄດ້ທີ່ບໍ່ໄດ້ຊັກນຳໄຟຟ້າ ມາຮອງໃສ່ແບບນີ້ ແລ້ວເອົາຢາງຮັດ ສະກອດຮັດກໍໄດ້. ເວລາເຮົາຈະໄປດຳ ເຮົາກໍຖອດອອກ. ເວລາເຮົາດຳແລ້ວ ເຮົາຕ້ອງໄດ້ເຊບຕະຫຼອດເນາະ. ອັນນີ້ນະ ຂ້ອຍຈະຣີວິວຕົວຈິງເນາະ ຖອດອອກຊຸກເຂົ້າໄດ້ເນາະ. ຕົວນີ້ເຮົາຖອດອອກ ມັນຈະເປັນປັກເນາະ ເຮົາຖອດອອກຊຸກເຂົ້າ ຊຸກທຳມະດາເຂົ້າໄດ້ເນາະ. ມີເຄື່ອງຕົວນີ້ນະ ບີບອາດຈະດັງຕີດໆໆໆເນາະ ເຮົາບີບນະ. ລອງໄຟອັນນີ້ ລອງເຫຼັກຂາວນະ ມັນຈະດັງແຈດໆໆໆນະ. ແລ້ວເວລາລອງ ເຮົາບໍ່ຄວນຂີດເຫຼັກແບບນີ້ເດີ. ເວລາເຮົາລອງເຄື່ອງນະ ບໍ່ຄວນແນະນຳບໍ່ຕ້ອງຂີດເຫຼັກແບບນີ້ນະ. ມັນບໍ່ແມ່ນ ມັນຈະເຮັດໃຫ້ IC ມັນຕາຍໄວເນາະ. ບໍ່ຕ້ອງຂີດເຫຼັກນະ ຢ້ຳ ບໍ່ຕ້ອງຂີດເຫຼັກເວລາລອງເຄື່ອງ.